ສະບາຍດີທຸກຄົນ, ມື້ນີ້ພາມາເບິ່ງບັນຍາກາດການກະກຽມຫໍ່ເຂົ້າຕົ້ມ ເພື່ອໄປໃສ່ບາດເຂົ້າພັນສາ ໃນມື້ 15 ຄ່ຳ ເດືອນ 7 ປີ 2026 ນຳກັນເດີ້. ຢູ່ບ້ານ, ແມ່ກັບນ້ອງໆຊ່ວຍກັນຫໍ່ເຂົ້າຕົ້ມຢ່າງຄຶກຄື້ນ, ບາງຄົນພັບໃບຕອງ, ບາງຄົນມັດຕອກ, ບາງຄົນກະຊິມໄສ້. ເອົ້າ, ອັນນັ້ນຊິມແທ້ຫຼືລັກກິນກັນແນ່? ສຽງຫົວເຫາະ, ສຽງລົມ ແລະ ກິ່ນໃບຕອງສົດໆ ເຮັດໃຫ້ຄິດຮອດບັນຍາກາດຕອນຍັງນ້ອຍ. ຄວາມສຸກງ່າຍໆ ທີ່ໄດ້ເຮັດຮ່ວມກັນກັບຄອບຄົວ ມີຄ່າກວ່າຫຍັງຫຼາຍຢ່າງ. ພໍຮອດຕອນເຊົ້າ, ຟ້າກໍປະທານຝົນເບົາໆ. ແມ່ນຝົນຈະຕົກ, ແຕ່ສາຍບຸນບໍ່ເຄີຍຂາດ. ຊາວບ້ານພາກັນຖືຮົ່ມ ແລະ ນຳເຄື່ອງຄາວຫວານມາໃສ່ບາດຢ່າງໜາແໜ້ນ. ບັນຍາກາດຢູ່ວັດບ້ານຄຳພູອົບອຸ່ນຫຼາຍ, ທັງຜູ້ເຖົ້າ, ຜູ້ແກ່, ໄວໜຸ່ມ ແລະ ເດັກນ້ອຍ ພາກັນມາຮ່ວມສືບສານປະເພນີອັນດີງາມ. ເຫັນແລ້ວອຸ່ນໃຈ ແລະ ປະທັບໃຈຫຼາຍ. ຝົນຕົກກໍບໍ່ຢ້ານ, ຂໍພຽງໄດ້ມາເຮັດບຸນນຳກັນ. ບຸນຢູ່ໃນໃຈ, ບໍ່ໄດ້ຢູ່ທີ່ອາກາດ. ຂໍອະນຸໂມທະນາບຸນນຳທຸກຄົນ. ຂໍໃຫ້ບຸນກຸສົນໃນຄັ້ງນີ້ ນຳພາໃຫ້ທຸກຄົນພົບແຕ່ຄວາມສຸກ, ສຸຂະພາບແຂງແຮງ, ຄິດສິ່ງໃດຂໍໃຫ້ສົມປາດຖະໜາ ແລະ ຂອບໃຈທີ່ຕິດຕາມຮັບຊົມຄລິບນີ້. ຖ້າມັກຄລິບແບບວິຖີຊີວິດ ແລະ ບັນຍາກາດບ້ານໆ, ຢ່າລືມກົດໄລ້, ກົດແຊ ແລະ ຕິດຕາມໄວ້ເດີ້. ພົບກັນຄລິບໜ້າ. ສາທຸ, ສາທຸ.